ມາກິນເຂົ້າເດີ ກິນເຂົ້າແລງ. ນີ້ຕົ້ມອີ່ຫຍັງເກາະ ກະດູກງົວກັບຜັກກາດ. ມັນເຫັນບໍ່ຄ່ອຍຊັດເດີ ກ້ອງໄອໂຟນ ກັບອັນນ່າ ອີ່ຫຍັງເກາະ ແຈ່ວ ເຮັດເອງ ບໍ່ເຫັນຈັກເພຍເດີ ເຂົ້າໜຽວ ອັນນີ້ນະ ກັບອັນນ່າ ບັກເຜັດ ແລ້ວກໍຫອມບົວຫອມປ້ອມ. ມາກິນເຂົ້າແລງເດີ ແຊບໆນຳກັນມາ ຈວດ. ອັນນີ້ຂອງແທ້. ເຮັດເອງກິນເອງ ງ່າຍໆ ກິນງ່າຍໆ ແບບນີ້ເລີຍ ແບບນີ້ເລີຍ. ມື້ນີ້ວັນເສົາ. ກະດູກໝູນີ້ເຄິ່ງໂລ 25,000 ກິນໄດ້ຢູ່. ບໍ່ແມ່ນກະດູກໝູ ກະດູກງົວ ກະດູກງົວເດີ ລົງໆ. ເລີ່ມໜາວແລ້ວ ເດືອນ 12 ແລ້ວ. ຜູ້ໃດທີ່ຍັງບໍ່ມີຄູ່ ໃຫ້ໄປຫາຄູ່ເດີ ໂດຍສະເພາະແມ່ນຜູ້ໃດຢູ່ລົງສານນະ. ຫອມບົວ ຕອນຂ້ອຍຢູ່ບ້ານຂ້ອຍບໍ່ຈັກກິນ ແບບບໍ່ມັກກິນກັບແບບນີ້ ແຕ່ມາຢູ່ນີ້ຂ້ອຍຮຽນກິນນຳນັກຮຽນແດ່. ນີ້ເຂົ້າໜຽວ ເຂົ້າໜຽວຢູ່ນີ້ຖືກຢູ່ ເຂົ້າໜຽວນະ ບໍ່ຄືຢູ່ບ້ານ ຢູ່ລົງສານເນາະ. ເຮັດເອງກິນເອງ. ອັນນີ້ນີ້ຄລິບທຳອິດທີ່ວ່າເຮັດຖ່າຍກິນເດີ. ຜູ້ໃດທີ່ມັກບໍ່ມັກແນວໃດກໍຄອມເມັນບອກ ເພາະວ່າປົກກະຕິນີ້ກິນບໍ່ຄ່ອຍຖ່າຍ ກໍເລີຍວ່າ ວ່າງໆມາຖ່າຍຊະ. ປີນີ້ຜູ້ໃດຢູ່ລົງສານນີ້ ເຈີກັນເດີ ວັນທີ 10 ປາຍນີ້ລະຊິໄປບ້ານ ກັບບ້ານລະ ຊິໄປກິນຈຽງ ຊິໄປມ່ວນນຳກັນ. ແຊບອັນນີ້ນະ ແຈ່ວແຊບ ເຮັດເອງ. ເອົາອັນນັ້ນຫຍັງເກາະ ເອົາໝາກເຜັດ ໝາກເຜັດອັນນັ້ນຫຍັງເກາະ ໝາກເຜັດ ໝາກເຜັດແຫ້ງ ຕຳກັບຫອມ. ນ້ຳແກງມັນແຊບສຸດ. ຜູ້ໃດທີ່ວ່າຍັງບໍ່ທັນແບບຊົນເຜົ່າມົ້ງນະ ອັນນີ້ບໍ່ແມ່ນວ່າຕ້ອງເວົ້າ ຊົນເຜົ່າມົ້ງບໍ່ຄ່ອຍມັກກິນນະ ອັນກິນເຂົ້າແລ້ວມີຂອງແກ້ມຂອງກັບ ໂດຍສະເພາະເປັນຄອບຄົວຂ້ອຍເອງ.